ຮູ້ບໍ່ວ່າ Binance ຫາກະເປີດໂທເຄັນໃໝ່ເນາະ ຊື່ວ່າໂທເຄັນ Huma. ໃຜທີ່ມັກໂທເຄັນທີ່ມີ use case ປະມານວ່າພວກທີ່ໃຊ້ສິນເຊື່ອ ປົກກະຕິທຸກຄົນໜ້າຈະຮູ້ຈັກ DeFi ຢູ່ແລ້ວເນາະ. DeFi ແມ່ນພວກທີ່ເປັນ Decentralized Finance ບໍ່ວ່າໃນໂລກຈິງມັນຈະມີຫຍັງ DeFi ມັນກະມີອັນນັ້ນແມ່ນບໍ່? ແລ້ວວັນນີ້ພາທຸກຄົນມາເບິ່ງ use case ຈິງ ທີ່ເປັນຄຣິບໂຕເນາະ ທີ່ວ່າສາມາດເປັນ PayFi Payment ກັບ DeFi ລວມກັນ ແຕ່ວ່າມາໃຊ້ໃນໂລກຈິງ. ເຮົາມາເວົ້າໃຫ້ທຸກຄົນຟັງເນາະ ໂຕນີ້ກັບຫຼຽນ Huma ຫຼືວ່າ Huma Finance. ສຳລັບໂຕ Huma ເນາະ Huma ນີ້ນະ ຄືໂປຣເຈັກຂອງ Huma Finance. Huma ເປັນໂປຣໂຕຄໍແນວໃໝ່ທີ່ເອີ້ນວ່າ PayFi ຫຼື PayFi Payment ບວກກັບ DeFi ເນາະ. ເຮົາມາໃຫ້ທຸກຄົນເບິ່ງຢູ່ໃນນີ້ ມັນຈະມີ ຄັນທຸກຄົນເຂົ້າໄປເນາະ ໂຕນີ້ມາຈາກ Binance Academy ເນາະ ຫຼືວ່າພວກທີ່ເຮັດ research ກ່ຽວກັບຫຼຽນກ່ອນທີ່ເຂົາເຈົ້າຈະ list ຫັ້ນນະ ເຂົາເຈົ້າເອົາມາກັນຢູ່ໃນນີ້ເນາະ. ເຮົາອະທິບາຍໃຫ້ທຸກຄົນງ່າຍໆແນວນີ້ເນາະວ່າ Huma ນະ ທີ່ເປັນ PayFi ຫຼືວ່າ Payment ບວກກັບ DeFi ເວົ້າງ່າຍໆເລີຍກໍຄືເປັນລະບົບຊຳລະເງິນ ແລ້ວກະປ່ອຍສິນເຊື່ອເນາະ. ຄັນທຸກຄົນມັກກັນຢູ່ໃນນີ້ ຄົນເຂົ້າມາເບິ່ງ. ຄັນເວົ້າໃຫ້ງ່າຍອີກເທື່ອໜຶ່ງກໍຄື ຄັນວ່າກູ້ໂດຍທີ່ໃຊ້ເຄຣດິດ ແລ້ວກະກູ້ໂດຍທີ່ໃຊ້ເອກະສານຮັບເງິນ ແລ້ວກະພວກໃບແຈ້ງໜີ້ ອີ່ຫຍັງປະມານນີ້ ມັນສາມາດເຮັດໄດ້. ແລ້ວກະອີກອັນໜຶ່ງແມ່ນສົ່ງເງິນຂ້າມປະເທດແບບບໍ່ຜ່ານທະນາຄານ. ທຸກຄົນອາດຈະຮູ້ຢູ່ແລ້ວເນາະ ໂຕນີ້ກະເປັນອີກອັນໜຶ່ງທີ່ຄຣິບໂຕມັກເຮັດໄດ້ເນາະ. ແລ້ວກະມີພວກອະນຸມັດ ສາມາດອະນຸມັດສິນເຊື່ອຜ່ານພວກ Smart Contract ສຳລັບໂຕ Huma Finance ນີ້ເນາະ. ແລ້ວກະຕ້ອງບອກທຸກຄົນອີກອັນໜຶ່ງວ່າ Huma ນີ້ນະ ຣັນຢູ່ໃນ Network ຫຼືວ່າ Blockchain ຂອງ Ethereum ຫຼືຜ່ານ ERC20 ນັ້ນແຫຼະທຸກຄົນ ສຳລັບໂຕ Huma ເນາະ. ເຮົາພາທຸກຄົນມາເບິ່ງອີກ Huma ນີ້ນະ ເປີດໂຕຢູ່ໃນ Binance Launch Pool ທີ່ວ່າມັນຜ່ານມາແລ້ວ. ມື້ນີ້ວັນທີ 26 ເປັນມື້ທີ່ຈະ list ຫຼຽນໂຕນີ້ແລ້ວເນາະ ແຕ່ເຮົາມາໃຫ້ທຸກຄົນເບິ່ງ ເພື່ອຮອບໜ້າທຸກຄົນຈະບໍ່ພາດ ກົດຕິດຕາມເຮົາໄວ້ເນາະ. ສຳລັບ Huma ແມ່ນເປີດເປັນໂປຣເຈັກທີ 52 ໃນ Binance. ໃຜທີ່ stake ພວກ BNB ພວກໃຜທີ່ hold BNB ໄວ້ເນາະ ຈະໄດ້ຮັບອັດຕະໂນມັດ. ແຕ່ວ່າສຳລັບໃຜທີ່ມີ FDUSD ຫຼືວ່າ USDC ນະ ຕ້ອງກົດເຂົ້າໄປ stake ເນາະ. ຄືເຮົາເຮັດໃຫ້ທຸກຄົນເບິ່ງຫຼາຍເທື່ອໃນ Binance Launch Pool ແລ້ວເຮົາໃຫ້ທຸກຄົນເບິ່ງອີກບາດໜຶ່ງເນາະ. ເຮົາມາເບິ່ງກັນທຸກຄົນ ໂຕໃນ Binance Launch Pool ຫຼາຍຄົນທີ່ hold BNB ຫຼືວ່າກົດເຂົ້າໄປເປັນ stake ຫຼືວ່າ submit FDUSD ຫຼືວ່າ USDC ນະທຸກຄົນ ມັນຈະໄດ້ຫຼຽນ Huma ມາອັດຕະໂນມັດໂດຍບໍ່ຕ້ອງໄດ້ຊື້ເລີຍ. ແຕ່ຖ້າເຮົາ BNB ເນາະ ເອົາໄປ saving ຫຼືວ່າຢູ່ໃນປ່ອງ earn ຫັ້ນນະ ມັນຈະໄລ່ມາໃຫ້ເຮົາອັດຕະໂນມັດ. ເຮົາມາເບິ່ງກັນທຸກຄົນເນາະ ຫຼຽນໂຕນີ້ມັນເປີດໃຫ້ farming ເຮົາເອີ້ນ farming ຊະ ໃນ Binance Launch Pool ມັນຄ້າຍໆຄືກັບ farming ເນາະ. ເຮົາແຄ່ແບບກົດເຂົ້າໄປ stake ແຕ່ວ່າເຮົາບໍ່ໄດ້ເສຍ ບໍ່ໄດ້ຊື້ຫຍັງເລີຍທຸກຄົນ. ມັນກໍຈະຄຳນວນເຮົາຕາມທີ່ເງິນທີ່ເຮົາ stake ເຂົ້າໄປໃນຫັ້ນເນາະ. ວັນທີ 23 ຫາວັນທີ 25 ນີ້ ມັນຄືມັນຜ່ານມາແລ້ວເນາະ. ມື້ນີ້ວັນທີ 26 ທຸກຄົນ ມື້ນີ້ວັນທີ 26 ແມ່ນຫຼຽນທີ່ຈະ list ຂຶ້ນໄປແລ້ວ. ໃຜທີ່ໄດ້ຮັບຫຼຽນກໍກົດເຂົ້າໄປຂາຍໃນມື້ນີ້ເນາະ. ດຽວລໍຖ້າຄ່ຳໆນີ້ແຫຼະ ດຽວເລີ່ມລະ. ເຮົາມາເບິ່ງກັນເນາະທຸກຄົນ ສຳລັບໂຕ Huma ເປັນຫຍັງຫຼາຍຄົນແບບຈັບຕາເບິ່ງ. ຕ້ອງບອກກ່ອນວ່າ Huma ນີ້ນະ ເປັນ Payment Finance ຫຼືວ່າເປັນ PayFi ເປັນຫຼຽນແລກທີ່ Binance list ຢູ່ໃນນີ້. ຄັນທຸກຄົນເຂົ້າໄປເບິ່ງເນາະ ທຸກຄົນອາດຈະຍັງບໍ່ໄດ້ຍິນຄຳວ່າ PayFi ແຕ່ວ່າ Exchange ອື່ນບໍ່ແນ່ເນາະ. ແຕ່ວ່າ Exchange ອ້າຍໃຫຍ່ຄືເຮົາຂອງ Binance ນີ້ ນີ້ຄືເປັນຕົວແລກ ແລ້ວກະມີພັນທະມິດກັບໃນວົງການ DeFi ຄ່ອນຂ້າງຫຼາຍ. ທຸກຄົນເຂົ້າໄປເບິ່ງໄດ້ເນາະ. Huma ນີ້ກະຖືວ່າໜ້າສົນໃຈ. ຕ້ອງບອກກ່ອນວ່າທຸກໆຫຼຽນທີ່ list ໃນ Binance ນະ ບໍ່ແມ່ນສຸ່ມສີ່ສຸ່ມຫ້າແລ້ວ list ເຂົ້າໄປເລີຍ ບໍ່ແມ່ນເນາະ. ເຂົາຕ້ອງຜ່ານຕົວ Binance Academy ຫຼືເຮັດການ research ອອກກ່ອນວ່າຫຼຽນຕົວນັ້ນມັນເປັນແນວໃດ ປະມານຈຶ່ງ list ເຂົ້າມາ. ກໍຖືວ່າເປັນຫຼຽນທີ່ໜ້າສົນໃຈ. ມັນເປັນ use case ທີ່ໃຊ້ໄດ້ຈິງເນາະ ກະບໍ່ແມ່ນແຕ່ກະແສທີ່ຈະ list ເຂົ້າມາ. ແລ້ວກໍມັນກໍມີຄຣິບໂຕ ມີຫຼາຍອັນ ທຸກຄົນກໍລອງພິຈາລະນາກັນເບິ່ງເນາະ. ກະເກັບ Huma ຕົວນີ້ໄວ້ໃນຂໍ້ພິຈາລະນາອີກອັນໜຶ່ງສຳລັບ Huma ເນາະ. ແລ້ວກະໃຜທີ່ບໍ່ຢາກພາດຫຼຽນອື່ນໆອີກ ກົດຕິດຕາມເຮົາໄວ້ທຸກຄົນ. ກະມີສ່ຳນີ້ ເອົາໃຫ້ທຸກຄົນເບິ່ງສ່ຳນີ້ເນາະ. ສ່ວນເວັບໄຊອື່ນໆ ທຸກຄົນສາມາດເຂົ້າໄປເບິ່ງໄດ້. ອະທິບາຍໃຫ້ທຸກຄົນງ່າຍໆເລີຍວ່າເປັນ Payment DeFi ແບບງ່າຍໆ. ເຮົາມາເບິ່ງໃນໂຕອັນນີ້ ເພື່ອທຸກຄົນຢາກເຫັນ supply ຂອງ Huma ເນາະ. Huma ທີ່ວ່າແຈກ ຕ້ອງບອກກ່ອນວ່າ total supply ທັງໝົດນີ້ທຸກຄົນ 10,000 ລ້ານເນາະ 10 ພັນລ້ານ ຕ້ອງບອກນີ້ 10 ພັນລ້ານໂທເຄັນ ຫຼື 10 ພັນລ້ານ Huma. ແລ້ວກະ max total supply ທັງໝົດກໍຄືລົງຕະຫຼາດໄປໝົດເລີຍຢູ່ໃນນີ້. ແຕ່ວ່າປ່ອຍອອກມາໃນ Launch Pool ຂອງ Binance ມີແຕ່ 250 ລ້ານ Huma ເນາະ. ແລ້ວກະແຈກໄປແລ້ວທຸກຄົນ. ມື້ນີ້ວັນທີ 25 ຕຽມ list ແລ້ວ. ທຸກຄົນເຂົ້າໄປເບິ່ງໄດ້ເນາະ. ໃຜທີ່ຢາກລົງທຶນນຳ ໃຜທີ່ມັກໃນພວກ use case ລອງເອົາຕົວນີ້ໄປພິຈາລະນາເບິ່ງສຳລັບຫຼຽນ Huma. ທຸກຄົນກົດເຂົ້າມາໃນເວັບໄຊຂອງ Huma Finance ກໍຈະເຫັນຢູ່ນີ້. ເມື່ອເຮົາກົດເຂົ້າມາໃນ Launch App ເນາະ ທຸກຄົນຈະເຫັນເປັນ Huma ຫຼາຍໆອັນທຸກຄົນ. ດຽວກົດໃຫ້ທຸກຄົນເບິ່ງຢູ່ນີ້ເນາະ. ສຳລັບເວັບໄຊຂອງ Huma Finance ທຸກຄົນສາມາດກົດເຂົ້າໄປໄດ້. ໜ້າຕາກໍຈະເປັນແບບນີ້ຫຼາຍອັນ. ແລ້ວກະ Connect ຄືເກົ່າເນາະ Connect Wallet ກັບ Wallet Web3 ຫຼືວ່າພວກ DeFi ກະເປົາ DeFi ສາມາດເຊື່ອມໄດ້. ໃຜທີ່ມັກໃຊ້ເດີ ນີ້ທຸກຄົນ. ແລ້ວກໍເຂົ້າມາແບບ deposit. ເມື່ອແບບຕ້ອງບອກທຸກຄົນກ່ອນວ່າ ມັນເປັນທຸລະກິດທີ່ປ່ອຍສິນເຊື່ອ ປ່ອຍເຊົ່າ ຖືກບໍ່? ສະນັ້ນແລ້ວ ຄົນທີ່ເອົາມາຝາກນະ ມັນຈະໄດ້ດອກເບ້ຍ, ດອກເບ້ຍພວກນັ້ນເຂົາກໍໄປປ່ອຍເຊົ່າ ປ່ອຍຫຍັງກັບມາ ແລ້ວກໍລີໆກັບມາກໍຢູ່ນີ້. ຕົວນີ້ກໍເປັນ ecosystem ຕົວໜຶ່ງ. ແຕ່ຕ້ອງບອກວ່ານີ້ຕົວນີ້ເປັນ use case ທີ່ໃຊ້ໄດ້ຈິງ. ຄືຫຼາຍໆຄົນທີ່ມັນມີພັນທະມິດກັບພວກ DeFi ວົງການ DeFi ຫຼາຍອັນນະ ບາງເທື່ອເຂົາກໍໝູນວຽນກັນຢູ່ໃນຫັ້ນນະ. ໃຜທີ່ມັກໃຊ້ DeFi ທຸກຄົນກໍໜ້າຈະເຂົ້າໃຈດີເລີຍໃນຫັ້ນ. ແຕ່ວ່າຕ້ອງບອກກ່ອນເນາະວ່າ DeFi ນີ້ມັນມີຫຼາຍອັນທຸກຄົນ. ລະວັງເຈີມິດສາຊີບ. ສຳລັບໂຕ DeFi ທີ່ໃຫ້ຜົນຕອບແທນສູງໆ ແບບສູງເວີໆນະທຸກຄົນ ຫຼີກລ່ຽງອອກຈາກຫັ້ນເນາະ. ເພາະວ່າຕ້ອງບອກກ່ອນວ່າປົກກະຕິທີ່ເຂົາສາມາດເຮັດໃຫ້ໄດ້ນະ ເກີນ 1 ປີກໍຕ້ອງບໍ່ເກີນ 10% ເພາະວ່າເຂົາກໍຕ້ອງເກັບໄປເປັນສະພາບຄ່ອງຂອງບໍລິສັດເຂົາ. ຢາກໃຫ້ທຸກຄົນເຂົ້າໃຈແນວນີ້ວ່າ ພວກ DeFi ນີ້ມັນຫຼາຍເນາະ, ບໍ່ວ່າອາດຈະເປັນ PayFi ຫຼືອີ່ຫຍັງທີ່ເຂົາມາເຄມກັນ ທຸກຄົນກໍລະມັດລະວັງກັນເນາະ. ອັນທີ່ທຸກຄົນສາມາດຈະປອດໄພໄດ້ ຕ້ອງບອກກ່ອນວ່າການທີ່ເຂົ້າ exchange ໃຫຍ່ໆ ມັນບໍ່ໄດ້ແມ່ນເລື່ອງງ່າຍ. ໂຕໃດທີ່ຢູ່ໃນ exchange ໃໝ່ໆ ກໍຖືຊະວ່າເຂົາຄັດກອງມາໃຫ້ເຮົາເປັນຢ່າງດີແລ້ວເນາະ. ແນວໃດກໍຕາມ ຄລິບວິດີໂອນີ້ດຽວຂໍຝາກ Huma Finance ໄວ້ກັບທຸກຄົນແດ່ເນາະ. ສຳລັບ Huma Finance ກໍຄືໃນ Binance Launchpool ສ່ວນວິທີການໃຊ້ Binance Launchpool ແມ່ນເຮົາເຮັດໃນຫຼາຍຄລິບວິດີໂອແລ້ວເນາະທຸກຄົນ. ໃຊ້ການບໍ່ຍາກ. ເວລາທີ່ມີແຈ້ງເຕືອນວ່າມີ Binance Launchpool ທຸກຄົນເຂົ້າໄປໃນໄອຄອນຂອງ Binance Launchpool ແລ້ວທຸກຄົນເຂົ້າໄປເບິ່ງ. ເຮົາກໍແຄ່ກົດ stake ເຂົ້າໄປ. ແຕ່ໃຜທີ່ຖື BNB ຢູ່ແລ້ວ ຕ້ອງບອກເລີຍ ຖ້າເກັບຟຣີຢ່າງດຽວ ແລ້ວກໍຮອດມື້ຂາຍແລ້ວເຮົາກໍເຂົ້າໄປຂາຍໃນຫັ້ນເນາະ. ສຳລັບ Binance Launchpool ຄລິບວິດີໂອນີ້ກໍມີເທົ່ານີ້ທຸກຄົນ. ຝາກແດ່ເດີ Huma Finance.